ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີ. ອາດຊິບໍ່ຈື່ເນາະພີ່ນ້ອງ. ນີ້ກໍຄືຊິເຂົ້າເກັບກາເຟເນາະ ແຕ່ວ່າຝົນຕົກເນາະພີ່ນ້ອງ. ດຽວເຮົາຊິໄປເບິ່ງບັນຍາກາດຍາມມື້ເຊົ້າວ່າຊິເປັນຈັ່ງໃດເນາະ. ອັນນີ້ກໍຄືເປີດຄລິບ ນີ້ເນາະພີ່ນ້ອງ. ໂອ້ ກິນກາເຟບໍ່ນີ້? ເອີ ກິນກາເຟ. ໃສໆ ຊອງກາເຟ ນີ້ເດ້ຊອງກາເຟ ນີ້ເນາະພີ່ນ້ອງ Happy Coffee Go. ໂອເຄ ນີ້ເນາະພີ່ນ້ອງ ຕອນນີ້ຊິມາເກັບຜັກເນາະ ເກັບ ບໍ່ໄດ້ລົງຄລິບຫຼາຍມື້ແລ້ວພີ່ນ້ອງເອີຍ. ເຮັດຫຍັງກິນ? ເຮັດຫຍັງກິນອ້າຍແດງ? ໂອ້ ປີ້ງຊີ້ນໝູເນາະ. ບໍ່ໄດ້ລົງຄລິບ 3 ມື້ເນາະພີ່ນ້ອງ. ມື້ນີ້ນ້ອງຕ່າຍຊິມາເກັບຜັກໄປຂົ້ວຊີ້ນໝູເດີ. ຫົວຫຍັງວະ? ອັນນີ້ແມ່ນຊົນເຜົ່າ ອັນນີ້ແມ່ນເຮືອນຊົນເຜົ່າລາວເທິງລະພີ່ນ້ອງ. ນີ້ກໍຊິເປັນເຜົ່າກຸມມຸເນາະ ເຜົ່າກຸມມຸ ເອີຍ ລາວເທິງເນາະນີ້. ແຕ່ວ່ານ້ອງຕ່າຍລາວລຸ່ມນີ້ແມ່ນຊົນເຜົ່າລາວເທິງນະພີ່ນ້ອງ. ດຽວຊິມາຣີວິວບ້ານເພິ່ນເນາະ. ນີ້ ຊົນເຜົ່າລາວເທິງ ນີ້ເນາະພີ່ນ້ອງ ມັນຈະຢູ່ກັນແບບນີ້ເນາະ. ໄອ້ໂກ້ ໄອ້ຈັງ ໄອ້ໂກ້ ອີຊ່າງເນາະພີ່ນ້ອງ. ເພິ່ນມາເຮັດເຮືອນນີ້ ເຫັນບໍ່? ໂອ້ ນີ້ ໃຜສົນໃຈຕິດຕໍ່ເດີນີ້ພີ່ນ້ອງ ສີມືດີເດ້ນີ້ ເຮັດບ້ານງາມໆ. ນີ້ເນາະ ມາເກັບຜັກເບີ ເອົາແຕ່ໝາກມັນບໍ່ບາດນີ້? ນີ້ເນາະ ນີ້ເນາະ ພີ່ນ້ອງ ເພິ່ນຊິເອົາໝາກເບີໄປເຮັດໝູເນາະພີ່ນ້ອງ. ກໍຊີ້ນໝູໄປດີ ພາຣີວິວ. ເອີ ຢ່າ ສະມາກອຍຈະເຕັມຈອກ ບໍ່ ສອງຊອງ. ໂອ້ ເພິ່ນຊິກິນກັບສາມີເພິ່ນເນາະ ເອີ ກິນກັບພັນລະຍາເນາະພີ່ນ້ອງ. ເອົາກາເຟຂຶ້ນມາຂາຍຢູ່ດົງນຳເດີພີ່ນ້ອງ. ໃຜສົນໃຈສັ່ງໄດ້ເດີຈ້າ ທີ່ປວດຂໍ້ປວດຂາ ບຳລຸງສາຍຕາ ລົດໄຂມັນເນາະ. ອັນນີ້ຄາເຟ ກາເຟເນາະພີ່ນ້ອງ. ນີ້ລະກາເຟທີ່ເຂົາເອົາໄປເຮັດກາເຟເນາະ. ດຽວຊິພະຍາຍາມລົງຄລິບໃຫ້ເບິ່ງຫຼາຍໆ. ນີ້ຊິເປັນຍອດຜັກເນາະພີ່ນ້ອງ ຍອດຜັກ ຍອດໝີ່. ກາເຟ ໝາກກະພົມກາເຟ. ບັນຍາກາດເທິງພູ ເຈົ້າໜ້າກໍເຫັນລົດເຂົ້າມາເດ້ນີ້ ເຫັນບໍ່? ເປັນທາງເນາະ ຖະໜົນ ອັນນີ້ຄືຖະໜົນ ແບບວ່າທາງແດງເນາະ ເຂົາເຈົ້າເອີ້ນ ມັນຢູ່ເຂດ ຢູ່ແຖວຊານເມືອງເນາະພີ່ນ້ອງ. ທາງກໍຊິເປັນແບບນີ້ ແຕ່ວ່າຢູ່ໂຕເມືອງກະ ທາງກໍຊິເປັນທາງຄອນກຣີດ ຫຼືວ່າທາງຢາງຫັ້ນແຫຼະ ລາດຢາງເນາະ. ນີ້ ຕອນນີ້ນ້ອງຕ່າຍກໍຢູ່ກາງພູເດ້ນີ້ພີ່ນ້ອງ ຢູ່ກາງພູເຂົາ ປະມານ 5 ໂມງຕອນນີ້ເນາະ. ອັນນີ້ກໍຈະເປັນດອກຕາເວັນ ດອກຕາວັນເດີເນາະ. ເຂົາເຈົ້າຂີ່ລົດກໍຊິປະມານນີ້ ຂີ່ລົດຈັກລົດອັນນັ້ນກໍຊິທ່ຽວຢູ່ແບບທາງນີ້ເນາະພີ່ນ້ອງ ທ່ຽວຢູ່ທາງນີ້ລະ. ບັນຍາກາດ ດຽວຊິພາໄປເບິ່ງຮ້ານຄ້າເນາະ. ງົວຄວາຍແຖວນີ້ກໍມີເດ້ ຈັດໄປໜ້ອຍ ໄດ້ບັດໄປ. ນີ້ເນາະ ເສຍນ້ອຍເພິ່ນໄດ້ງົວນຳພີ່ນ້ອງ. ເສຍ ຫຸຍ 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 ຫຸຍ. ມາທາງຂີ້ໄຜ່ກໍມາເຮັດກັບເຂົ້າເນາະພີ່ນ້ອງ ຂົ້ວໝູ. ນີ້ ເມນູໝູມື້ນີ້ ກິນແລ້ວກໍຊິອອກໄປເກັບກາຟົງກາເຟແລ້ວ. ຕອນນີ້ກໍຫຼັງຈາກກິນເຂົ້າແລ້ວເນາະພີ່ນ້ອງ ຝົນກໍຊ້ຳມາຕົກເດ້. ອຸກໃຈເດ້ບາດນີ້ ຊິເຂົ້າເກັບກາເຟກໍບໍ່ໄດ້ນີ້ເນາະພີ່ນ້ອງ. ຝົນຕົກຍາມນີ້ ໂອ້ຍ ພີ່ນ້ອງເອີຍ ຂ້ອຍກໍຈະມານາຍຊະເດ້. ຝົນຕົກຍາມແດດ ບັນຍາກາດເນາະ ຝົນກໍຕົກດິນລົງເລື້ອຍ. ຝົນຕົກກໍເຂົ້າເກັບເລີຍບໍ່? ຈັກໜ້ອຍມັນຫ້ວຍຈັ່ງຊິເຂົ້າເນາະພີ່ນ້ອງ. ຝົນຕົກກໍບໍ່ເຊົາ ເຂົ້າເກັບກາເຟອີກແລ້ວເດີຈ້າ. ເບິ່ງແດ່ຕິນີ້ພີ່ນ້ອງ ຝົນຕົກ ໝາກກາເຟຢ້ານມັນຫຼົ່ນເນາະ. ຄົນກໍບໍ່ຫຼາຍ ເບິ່ງແດ່ຕິ ມັນຫຼົ່ນບໍ່ໄດ້ໝາກກາເຟ. ນີ້ພີ່ນ້ອງ. ບໍ່ຢາກອັນນີ້ປານໃດ. ນີ້ຊິເປັນຄົນງານເກັບກາເຟເນາະ ຈ້າງເປັນໂດເນາະພີ່ນ້ອງ. ນີ້ເກັບຊິປິດເອົາແຕ່ໝາກສຸກແບບນີ້. ເພາະວ່າງວດທີໜຶ່ງມັນສຸກບໍ່ຫຼາຍເນາະ ຖ້າງວດສອງແມ່ນຮູດເບິດ ໝາກດິບໝາກສຸກເດີພີ່ນ້ອງ. ນີ້ເນາະພີ່ນ້ອງ ຕອນນີ້ກະຊິເຂົ້າໄປເກັບກາເຟ ແຕ່ວ່າຝົນຕົກເນາະພີ່ນ້ອງ. ບັນຍາກາດກະ ໂອ້ຍ ບັນຍາກາດກະເປັນຕານອນຂະໜາດເນາະ ແຕ່ວ່າເຮັດຈັ່ງໃດຊະ ເຮົາມາເກັບກາເຟເນາະພີ່ນ້ອງ. ກະຊິເຂົ້າເກັບກາເຟເນາະພີ່ນ້ອງ ຝົນກະຕົກ ຕອນນີ້ຝົນກະຫ້ວຍເລີຍເນາະ. ດຽວຊິໄປເກັບກາເຟກ່ອນ. ກະສຳລັບຄລິບນີ້ກະຊິຈົບພຽງສ່ຳນີ້ເດີ ພໍ້ກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ບາຍບາຍ.